ນັ້ນແຫຼະ ເລື່ອງໄຖນາແລ້ວຄ່ອຍເວົ້ານຳຫຼັງ. ເອີ ແລ້ວຄ່ອຍເວົ້ານຳຫຼັງ ຈະມາຕັດຕົວນີ້ມັນລົງກັນ. ມື້ອື່ນເຂົາລົງມາປັບ ເພາະວ່າມັນຝົນຕົກ ມັນດິນອ່ອນລະ. ໄດ້ລວມທັງແຖວນີ້ ສາມລັອກ. ມັນຈະເຂົ້າພີ້ ເອີ ໄດ້ແລ້ວ ນ້ຳມັນບໍ່ຖ້ວມ ມັນຈະຕັດ ມັນຊິລົງໄປຂາຍແລ້ວ. ມີແຕ່ປ່າໜອງຈຳປາ ເອົາໄປນີ້ ແຕ່ປ່າໜອງບົກນີ້ເຂົ້າໄປ ເພາະວ່າແຖວນີ້ມັນບໍ່ມີຮ່ອງເລິກ ມີແຕ່ຮ່ອງດຽວນີ້ເດ້ ຢູ່ແຖວໜອງບົກຫັ້ນນີ້ ມີແຕ່ບ່ອນດຽວນີ້ເດ້ ເລິກກວ່າໝູ່. ເອົາມາ ປານີ້ແຫຼະ ເຂົ້າມາ ເພາະວ່າມັນບໍ່ມີສະ ບໍ່ມີຮ່ອງ. ໂອ້ ຫ້ວຍຂອງເຮົານີ້ແມ່ນປາມາແຕ່ອັນນັ້ນ ທາງບ້ານ ມື້ນີ້ ຕົວນີ້ຄືບໍ່ມີດິນໃສ່ຫັ້ນນະເຕ້ຍ ຕົວນີ້ນະ. ເພາະວ່າຕົວນີ້ເຮົາຄິດວ່າບ່ອນເຮົາຊິປຸກ ບ່ອນຈຸດຊົມວິວນີ້ນະ ບ່ອນນີ້ນະ ບ່ອນລົດຈັກນີ້ນະ ຕົວນີ້ຖົມເບິດແຖວນີ້ ມັນຈະເປັນເດີ່ນຢູ່ນີ້. ນີ້ແຫຼະ ວັດຕົວນີ້ແຫຼະ. ເດ້ ບ່ອນນີ້ເດ້ ນີ້ ແຈນີ້ ເຮົາກໍໜາມບັກຈັບມາດຶງເລີຍ ດຶງລັດມາໃສ່ກັນກ່ອນ. ເອີ ນີ້ ຕົວນີ້ ແລ້ວເຮົາໄດ້ດິນມາຖົມນີ້ ເຮົາຄ່ອຍນັ້ນ ເຮົາຄ່ອຍເສົາມາໃສ່. ເວລານ້ຳມາຫັ້ນເນາະ ມັນຈະເຂົ້າມານີ້ເນາະ. ມັນຈະມາລົງນີ້ ເອີ ລົງມານີ້ ແລ້ວມັນຈະອອກນີ້ ມັນຈະເຂົ້າຕົວນີ້ ຍິງໄປຫາເພິ່ນ ຍິງ ເອີ ແຖວນັ້ນແລ້ວກໍອອກມານີ້ ເຂົ້າຕົວນີ້ ມັນຈະເປັນຈຸດຄົບນ້ຳກັນຢູ່ນີ້ ນີ້ ນີ້ ຕົວນີ້ ປະມານນີ້ ຕົວນີ້ ເອີ ຕົວນີ້ຈະເປັນປະຕູນ້ຳເຂົ້າ ຕົວນ້ຳເຂົ້ານີ້ ຕົວນີ້ກໍເປັນຄອງໄປຫັ້ນເນາະ ຕົວນີ້ກໍເປັນຄອງຢູ່ນີ້ ແລ້ວນ້ຳມັນຈະໄປອອກແຈພຸ້ນ. ສະນັ້ນປານີ້ຈຳນວນໜຶ່ງມັນຈະມາຢູ່ນີ້ ປາ ເອີ ມັນຈະລົງມານີ້ ເພາະວ່າແຖວນີ້ມັນເປັນຄອງເລິກກວ່າໝູ່. ຈາກນັ້ນມັນຈະມາຫາໜອງໃຫຍ່ຕົວນີ້ ເອີ ຕົວນີ້ ມາຫາໜອງໃຫຍ່ຕົວນີ້. ເປັນໜອງໃຫຍ່ຕົວນີ້ອອກມານີ້ ຕົວນີ້ເລິກ 4 ແມັດບໍ່ຕົວນີ້? 4 ແມັດ ເອີ 3 ແມັດ 2 ແມັດ. ມັນຈະເປັນສາມພາກຈຸດລະບາຍນ້ຳ ຄອງຈົນໄປຈຳທາງພຸ້ນເນາະ.